ກາບສະບາຍດີ ແລະກະສະຫວັດດີທຸກໆຄົນເດີພີ່ນ້ອງເດີ. ຄລິບນີ້ກໍຈະມາຂອບຄຸນພີ່ນ້ອງຄົນໄທເລີຍເນາະພີ່ນ້ອງ ເນື່ອງຈາກວ່າກູ້ໄພໃຫຍ່ທາງຝັ່ງໄທເພິ່ນເນາະ ກໍຄືຄົນລາວ ຫຼືວ່າແຮງງານລາວທີ່ເສຍຊີວິດໃນເຫດການຄັ້ງນີ້ ກໍຄືທີ່ໄຟໄໝ້ລາດພ້າວຊອຍ 1 ຫັ້ນນະພີ່ນ້ອງ ໄຟໄໝ້ຮ້ານເທັກຮ້ານບານີ້ຊີ້ຊະເນາະພີ່ນ້ອງເນາະ ກໍຄືຮ້ານເບຍໂດຍຊີ້ຊະ ກໍຄືເພິ່ນຈະສົ່ງໃຫ້ແບບບໍ່ເສຍຄ່າໃຊ້ຈ່າຍເນາະພີ່ນ້ອງເນາະ ກໍຄືອາຈານເກັ່ງກາດນັ້ນເອງເນາະພີ່ນ້ອງເນາະ ກໍຄືລາວກໍຄືເຄີຍໄປຊ່ວຍເຫຼືອຄົນລາວແລ້ວຄັ້ງໜຶ່ງເນາະພີ່ນ້ອງ ໃນຕອນທີ່ຄົນລາວຕິດຖ້ຳ ລາວກໍເປັນຫົວເຮືອໃຫຍ່ທີ່ຈະໄປຊ່ວຍເລີຍເດ້ພີ່ນ້ອງ. ລ່າສຸດນີ້ລາວກໍສະເໜີຕົວ ຫຼືວ່າຮັບປາກວ່າຈະຊ່ວຍແຮງງານລາວທີ່ເສຍຊີວິດໃນເຫດການຢູ່ທີ່ໄຟໄໝ້ຫັ້ນເນາະພີ່ນ້ອງ. ລາວບອກວ່າລາວຈະຊ່ວຍສົ່ງກັບຄືນປະເທດເນາະພີ່ນ້ອງເນາະ ກໍຄືແບບວ່າ ໂອ້ ເນາະພີ່ນ້ອງ ນ້ຳໃຈໄທລາວສຸດຍອດແຮງເນາະພີ່ນ້ອງເນາະ. ກ່ອນໜ້ານີ້ຂ້ອຍກໍເຫັນຄົນໄທທີ່ໄປປະເທດລາວເນາະພີ່ນ້ອງ ແລ້ວບໍ່ມີເງິນເນາະ ຄົນລາວກໍໃຫ້ເງິນເນາະພີ່ນ້ອງເນາະ. ນີ້ແຫຼະເຂົາວ່ານ້ຳໃຈໄທລາວເນາະພີ່ນ້ອງເນາະ. ຄົນໄທມີບັນຫາ ຄົນລາວກໍຊ່ວຍ ເວລາຄົນລາວມີບັນຫາ ຄົນໄທກໍຊ່ວຍ. ອັນນີ້ກໍ ໂອ້ ເນາະພີ່ນ້ອງເນາະ ອັນນີ້ກໍຄືແບບວ່າຂໍສະແດງຄວາມຍິນດີກັບຄອບຄົວ ແລະກໍສະແດງຄວາມເສຍໃຈໄປຍັງຄອບຄົວຜູ້ທີ່ເສຍຊີວິດເນາະພີ່ນ້ອງ. ບໍ່ມີໃຜຢາກໃຫ້ເກີດ ແຕ່ມັນເກີດຂຶ້ນແລ້ວ ກໍຕ້ອງທຳໃຈນະພີ່ນ້ອງ ທຳໃຈຍອມຮັບມັນໃຫ້ໄດ້ນະພີ່ນ້ອງ. ຍອມຮັບບໍ່ໄດ້ກໍຕ້ອງຍອມຮັບ ເນື່ອງຈາກວ່າມັນເກີດຂຶ້ນແລ້ວນະພີ່ນ້ອງເນາະ. ຄົນລາວເຮົາກໍເສຍຊີວິດໄປສາມຄົນ ແລ້ວກໍເຈັບສາຫັດອີກໜຶ່ງຄົນ ອັນນີ້ເນາະພີ່ນ້ອງນະ ເທົ່າທີ່ເຫັນຂ່າວນະພີ່ນ້ອງ ຍັງບໍ່ໄດ້ຢືນຢັນແນ່ຊັດ ແຕ່ວ່າຄົນລາວເຮົາໄປເຮັດວຽກໃນຫັ້ນປະມານ 10 ຄົນນະພີ່ນ້ອງ. ແຕ່ວ່າໃນ 10 ຄົນນັ້ນ ບໍ່ຮູ້ວ່າເປັນນັກທ່ອງທ່ຽວ ຫຼືວ່າເປັນແຮງງານລາວເນາະພີ່ນ້ອງ ແຕ່ວ່າຢືນຢັນແລ້ວວ່າເສຍຊີວິດນີ້ສາມ ຍິງສອງ ຊາຍໜຶ່ງນະພີ່ນ້ອງ ແລ້ວກໍບາດເຈັບອີກສາຫັດອີກໜຶ່ງເນາະພີ່ນ້ອງ. ປະມານນີ້ເນາະ ທີ່ແຮງງານລາວເຮົາໄປເສຍຊີວິດ ຫຼືວ່າຄົນລາວເຮົາເສຍຊີວິດໃນຫັ້ນນະພີ່ນ້ອງເນາະ. ອັນນີ້ກໍຍັງບໍ່ໄດ້ຢືນຢັນວ່າເປັນແຮງງານ ຫຼືວ່າເປັນນັກທ່ອງທ່ຽວນະພີ່ນ້ອງ ເພາະວ່າສ່ວນຫຼາຍກໍຄົນລາວກໍໄປທ່ຽວຫຼາຍພໍສົມຄວນໃນແຖວນັ້ນຫັ້ນແຫຼະ. ເຄີຍເຫັນແບບວ່າໝູ່ຄູ່ໃນໂຊຊຽວນີ້ແຫຼະເນາະ ເຂົາເຈົ້າໄລຟ໌ສົດ ແລ້ວເຂົາເຈົ້າກໍຄຸຍກັນຫັ້ນນະ ແບບວ່າ ໂຊກດີທີ່ບໍ່ໄດ້ໄປອີ່ຫຍັງປະມານນີ້ນະພີ່ນ້ອງ. ກໍປະມານນີ້ເນາະ. ວັນນີ້ເຮົາຈະມາເວົ້າກ່ຽວກັບນ້ຳໃຈຄົນໄທເນາະພີ່ນ້ອງເນາະ. ມູນນິທິໃຫຍ່ທາງຝັ່ງໄທເພິ່ນກໍຈະມາຊ່ວຍຄົນລາວເຮົາ ຊ່ວຍນຳສົ່ງຜູ້ທີ່ເສຍຊີວິດກັບຄືນປະເທດເນາະພີ່ນ້ອງ ປະມານນີ້ເນາະ. ກໍຍິນດີກັບຄົນລາວເຮົາເນາະ ທີ່ແບບວ່າ ຖ້າບໍ່ໄດ້ຈ້າງ ຖ້າຈ້າງກໍເສຍເງິນຫຼາຍເດ້ພີ່ນ້ອງເນາະ. ກໍຄືເທົ່າທີ່ຂ້ອຍເຄີຍໄດ້ຍິນທີ່ຄົນແຖວບ້ານຂ້ອຍເສຍຊີວິດຢູ່ປະເທດໄທແລ້ວເອົາກັບເນາະພີ່ນ້ອງເນາະ ເອົາກັບຜ່ານລົດກູ້ໄພນີ້ນະ ເສຍເງິນໄດ໋ 30,000 ພຸ້ນບໍ ເມືອສົ່ງຮອດເຮືອນເນາະ 30,000 ເນາະ. ແຕ່ຖ້າເພິ່ນສົ່ງໃຫ້ຟຣີນີ້ກໍຍິນດີເນາະພີ່ນ້ອງເນາະ ກໍຄືຈະບໍ່ເສຍຄ່າໃຊ້ຈ່າຍເນາະ. ໃນສ່ວນນີ້ກໍຄືຄົນລາວສ່ວນຫຼາຍກໍໜ້າຈະຄົນທີ່ມາເຮັດວຽກເຮັດງານໃນປະເທດໄທເນາະ ສ່ວນຫຼາຍກໍຄອບຄົວກໍບໍ່ໄດ້ລ່ຳບໍ່ໄດ້ລວຍເນາະພີ່ນ້ອງເນາະ. ບາງຄົນກໍຄອບຄົວທຸກຍາກເນາະພີ່ນ້ອງເນາະ. ຖ້າຊິໃຫ້ມາຮັບເອົາລູກຫຼານ ຫຼືວ່າຢູ່ຝັ່ງໄທພີ້ເນາະ ມັນກໍຕ້ອງໃຊ້ເງິນຫຼາຍເນາະພີ່ນ້ອງເນາະ. ບາງຄົນກໍຂາຍງົວຂາຍອີ່ຫຍັງຕ່າງໆເນາະພີ່ນ້ອງ ເພື່ອທີ່ຈະມີເງິນເປັນກ້ອນເພື່ອມາຮັບເອົາລູກເນາະ ຖ້າບໍ່ມີກູ້ໄພທາງຝັ່ງໄທເພິ່ນມາຊ່ວຍນະ. ແຕ່ຖ້າມີກູ້ໄພທາງຝັ່ງໄທເພິ່ນຊ່ວຍ ກໍຈະລົດຄ່າໃຊ້ຈ່າຍເນາະພີ່ນ້ອງເນາະ. ລົດຄ່າໃຊ້ຈ່າຍ ຫຼືວ່າລັດຖະບານເພິ່ນຈະຊ່ວຍບໍ່ເນາະພີ່ນ້ອງ ຫຼືວ່າຈັ່ງໃດ ຫຼືວ່າທາງຮ້ານເພິ່ນ ຫຼືວ່າທາງເຈົ້າຂອງຮ້ານເພິ່ນຊິຮັບຊ່ວຍບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ ຫຼືຊິວ່າອອກຄ່າໃຊ້ຈ່າຍໃຫ້ໝົດບໍ່ເນາະ. ນັບຕັ້ງແຕ່ວ່າຄົນທີ່ ໂອ້ ອັນນີ້ກໍຢາກຈະມາເວົ້າເລີຍນະພີ່ນ້ອງເນາະ ກໍຄົນລາວເຮົາທີ່ໄປ ບໍ່ຮູ້ວ່າໄປທ່ຽວບໍ່ເນາະພີ່ນ້ອງເນາະ ຫຼັງເລີກງານແລ້ວໄປທ່ຽວບໍ່. ຖ້າຫຼັງເລີກງານແລ້ວໄປທ່ຽວແບບນີ້ເນາະພີ່ນ້ອງ ແລ້ວປະສົບບັນຫາແບບນີ້ ໂອ້ ໜັກເລີຍເດ້ພີ່ນ້ອງເອີຍເນາະ ໜັກເລີຍ. ໜຶ່ງນີ້ເນາະ ງານນີ້ບໍ່ໄດ້ເຮັດແລ້ວ ແລະໜຶ່ງງານບໍ່ໄດ້ເຮັດເນາະ ແລ້ວນາຍຈ້າງເຂົາເຈົ້າກໍຕ້ອງເອົາຄົນງານໃໝ່ເນາະພີ່ນ້ອງ. ຖ້າເປັນນັກທ່ອງທ່ຽວນະ ຖ້າເປັນແຮງງານລາວແລ້ວ ຫຼັງເລີກວຽກແລ້ວໄປທ່ຽວ ກໍສ່ວນຫຼາຍກໍຈະເຫັນແບບນັ້ນເນາະພີ່ນ້ອງ. ຄົນລາວເຮົາທີ່ແບບວ່າຫຼັງເລີກວຽກແລ້ວກໍຕຽມຕົວກັນໄປຫາທ່ຽວຫາຫຼິ້ນຫັ້ນນະພີ່ນ້ອງ. ປະມານນີ້ຫັ້ນນະ ເທົ່າທີ່ເຄີຍຮູ້ຈັກໝູ່ຄູ່ຫຼາຍຄົນ ກໍເມື່ອສະໄໝກ່ອນກໍ ແມ່ນຫຍັງເຂົາເອີ້ນວ່າ ເຂົາຊວນໄປຢູ່ນະ ແຖວອີ່ຫຍັງເຂົາເອີ້ນ ອີສານອິນດີ ອີ່ຫຍັງຕ່າງໆ ກໍຈຳບໍ່ໄດ້ຄືກັນນະພີ່ນ້ອງ ຈຳບໍ່ໄດ້ຄືກັນ. ແຕ່ເ ຄີຍໄດ້ຍິນໝູ່ຊວນໄປຢູ່ ແຕ່ວ່າບໍ່ເຄີຍ ຕັ້ງແຕ່ມາຢູ່ປະເທດໄທຫຼາຍປີເນາະພີ່ນ້ອງ ບໍ່ເຄີຍໄປທ່ຽວໃນຜັບຈັກເທື່ອເນາະພີ່ນ້ອງ ວ່າເປັນໃນຜັບເປັນຈັ່ງໃດເນາະ. ແຕ່ຢູ່ລາວເຄີຍໄປຢູ່ເນາະພີ່ນ້ອງ ແຕ່ຢູ່ປະເທດໄທນີ້ບໍ່ເຄີຍໄປເລີຍພີ່ນ້ອງ ບໍ່ຮູ້ວ່າເປັນຈັ່ງໃດເນາະພີ່ນ້ອງ. ຜັບເມືອງໄທກັບຜັບເມືອງລາວເປັນຈັ່ງໃດ? ຜັບເມືອງລາວກໍເຄີຍໄປຢູ່ ແຕ່ວ່າບໍ່ເຄີຍໄປຜັບໃຫຍ່ໆ ໄປຜັບນ້ອຍໆເນາະພີ່ນ້ອງ ແຖວບ້ານນັ້ນແຫຼະ ໄປຫຼິ້ນກັບໝູ່ກັບຄູ່ຫຍັງປະມານນີ້ຫັ້ນນະ. ແຕ່ວ່າມາປະເທດໄທນີ້ຕັ້ງຫຼາຍສິບປີເນາະພີ່ນ້ອງ ແຕ່ວ່າຍັງບໍ່ເຄີຍໄປທ່ຽວໃນຜັບໃນຫຍັງຈັກເທື່ອເນາະພີ່ນ້ອງ ຍັງບໍ່ເຄີຍກິນເຫຼົ້າກິນເບຍແບບໃນຜັບຫັ້ນນະ ປະມານນີ້ເນາະພີ່ນ້ອງເນາະ. ກໍຄືອັນນີ້ກໍຄື ໂອ້ ເນາະ ຖ້າຜູ້ໃດທີ່ແບບວ່າເປັນຄົນລາວນະ ມາເຮັດງານໃນປະເທດໄທ ແລ້ວຫຼັງເລີກວຽກແລ້ວໄປທ່ຽວແບບນີ້ ໄປທ່ຽວແລ້ວປະສົບອຸບັດຕິເຫດແບບນີ້ເນາະພີ່ນ້ອງ ໂອ້ຍເນາະ ບໍ່ຮູ້ຊິເຮັດຈັ່ງໃດເລີຍເນາະພີ່ນ້ອງເນາະ. ປະມານນີ້ນະ ກໍຄືບໍ່ຮູ້ຊິເວົ້າຈັ່ງໃດເນາະພີ່ນ້ອງເນາະ. ກໍຄືຖ້າປະສົບບັນຫາຈັ່ງຊີ້ເນາະ ຖ້າຜູ້ນາຍຈ້າງໃຈດີກໍບາງຄົນເຂົາກໍຊ່ວຍເຫຼືອເນາະພີ່ນ້ອງເນາະ. ແຕ່ຖ້ານາຍຈ້າງແບບວ່າເຂົາອັນນັ້ນເນາະ ວຽກເຂົາຫຼາຍ ຫຍັງເຂົາຫຼາຍ ເຂົາກໍຕ້ອງເອົາຄົນໃໝ່ເນາະພີ່ນ້ອງເນາະ. ອັນນີ້ກໍຄືໜ້າເຫັນໃຈເນາະພີ່ນ້ອງ ໜ້າເຫັນໃຈນະ. ແຕ່ຖ້າເປັນຄົນໃນຮ້ານນັ້ນແລ້ວ ກໍຄືນາຍຈ້າງສ່ວນຫຼາຍແລ້ວ ເຮົາຈະເຫັນເນາະ ນາຍຈ້າງຄົນໄທເພິ່ນກໍໃຈດີເດ້ ແບບວ່າຖ້າເຮົາປະສົບອຸບັດຕິເຫດໃນວຽກງານນີ້ ເຂົາເຈົ້າກໍຈະຊ່ວຍເນາະພີ່ນ້ອງ. ຂ້ອຍກໍນີ້ກໍປະສົບໃນເຄື່ອງໜີບຕົວນັ້ນ ກໍບໍ່ໄດ້ເສຍເງິນເນາະພີ່ນ້ອງ ຄ່າໂຮງໝໍຫຍັງ ແຕ່ວ່າຄ່າລ້າງແຜນີ້ເຮົາກໍອອກເອງເນາະພີ່ນ້ອງ. ແຕ່ວ່າຄ່າອີ່ຫຍັງ ເຂົາເອີ້ນວ່າຄ່າລາຍຈ່າຍຢູ່ໂຮງໝໍນະ ລາຍຈ່າຍຢູ່ໂຮງໝໍ ຫຼືວ່າໂຮງບານເນາະພີ່ນ້ອງ ເພິ່ນກໍເອົາອອກໃຫ້. ແຕ່ວ່າຄ່າລ້າງແຜບາງຄັ້ງກໍຊ່ວຍ ບາງຄັ້ງເຮົາກໍອອກເອງເນາະພີ່ນ້ອງເນາະ. ແຕ່ກໍເອົາອອກເອງກໍບໍ່ໄດ້ຫຼາຍເນາະພີ່ນ້ອງ 100 200 ຫຍັງປະມານນີ້ແຫຼະ 60 ບາດລ້າງເທື່ອໜຶ່ງ. ກໍຖ້າເຮົາຊິລ້າງເອງກໍໄດ້ ແຕ່ວ່າຂ້ອຍບໍ່ໄດ້ລ້າງເອງເນາະພີ່ນ້ອງ ກໍຈະໃຫ້ໝໍເພິ່ນລ້າງ ບາງຄັ້ງກໍ 100 ບາງຄັ້ງກໍ 60 ບາດເນາະພີ່ນ້ອງ. ແຕ່ວ່າຄ່າໃຊ້ຈ່າຍຫຼັກໆກໍໜ້າຈະເປັນໝື່ນກວ່າບາດເນາະ 15,000 15,000 ເນາະ 15,000 ບາດເພິ່ນອອກເນາະ ຕອນນັ້ນ. ອັນນີ້ສ່ວນຫຼາຍແລ້ວໜ້າຈະເປັນແບບນັ້ນນະພີ່ນ້ອງ ຖ້າເຮົາປະສົບອຸບັດຕິເຫດໃນວຽກງານຫັ້ນນະ. ບໍ່ຮູ້ໂຮງງານອື່ນຊິເປັນຄືກັນບໍ່ ແຕ່ວ່າໂຮງງານຂ້ອຍ ຖ້າເຮົາປະສົບອຸບັດຕິເຫດໃນວຽກໃນງານນີ້ເນາະ ເພິ່ນຈະຊ່ວຍ. ແຕ່ຖ້າປະສົບທາງນອກ ລົດລົ້ມຢູ່ຂ້າງນອກ ອີ່ຫຍັງບໍ່ກ່ຽວກັບງານນີ້ ເພິ່ນກໍບໍ່ຊ່ວຍ. ແຕ່ຂ້ອຍກໍເຫັນໝູ່ຂ້ອຍເນາະ ຢູ່ໃນໂຮງງານນີ້ແຫຼະ ໝູ່ຮ່ວມງານນີ້ເນາະ ກໍຄືລາວຂີ່ລົດຈັກໄປ ແມ່ນບໍ່ແມ່ນເວລາວຽກເດ້ ແຕ່ວ່າລົດຈັກລາວໄປຕຳໝາເນາະ ລົດລົ້ມ ແລ້ວກໍລາວໄປນອນຢູ່ໂຮງໝໍຫຼາຍມື້ ລາວກໍບໍ່ໄດ້ ເຖົ້າແກ່ບໍ່ໄດ້ຊ່ວຍ ແຕ່ວ່າເຖົ້າແກ່ກໍບໍ່ໄດ້ຫັກເງິນ ບໍ່ໄດ້ເຮັດງານເດ້ ເຖົ້າແກ່ບໍ່ໄດ້ຊ່ວຍ ແຕ່ວ່າເຖົ້າແກ່ກໍຊ່ວຍນິດໜ້ອຍໜຶ່ງເນາະ ໜ້ອຍໜຶ່ງ ຄ່າລົດອີ່ຫຍັງແຫຼະ 300-400 ປະມານນີ້. ທັງໆທີ່ວ່າເຮົາບໍ່ໄດ້ປະສົບອຸບັດຕິເຫດໃນວຽກເດ້ ແຕ່ເພິ່ນກໍຊ່ວຍເນາະພີ່ນ້ອງ ປະມານນີ້ນະ ເທົ່າທີ່ຮູ້ຈັກ. ອັນນີ້ກໍຄືປະມານນີ້ເນາະພີ່ນ້ອງ ຄວາມໃຈດີຂອງນາຍຈ້າງຄົນໄທເນາະ ເທົ່າທີ່ເຄີຍເຈີມາເນາະ ປະມານນີ້ເນາະພີ່ນ້ອງ. ກາບຂອບຄຸນຂອບໃຈທຸກໆຄົນເນາະພີ່ນ້ອງ ບາຍບາຍ ແລ້ວກໍສະຫວັດດີພີ່ນ້ອງ.